ນີ້ຄືໜ້າທີ່ປະຈຳພີ່ນ້ອງ ທຸກໆວັນເນາະ ຂອງບ່າວອອຍ ເກືອລູກໆ. ປາຕະພຽນນະ ພໍປີ້ງມາແລ້ວພີ່ນ້ອງ ເຫັນບໍ່? ປາຕະພຽນ ປາຕະພຽນໃຫຍ່ເບິດແລ້ວ. ຈັບກິນໄດ້ແລ້ວປາຕະພຽນນະພີ່ນ້ອງ. ປານິນກໍປະມານເດືອນ 6 ເດືອນ 7 ແຕ່ປາຕະພຽນນີ້ພໍປີ້ງນະພີ່ນ້ອງ ຈັກໜ້ອຍມັນໃຫຍ່ ຈັກໜ້ອຍມັນກໍຊິໄຂ່ພຸ້ນລະ. ດອກກະຈຽວອອກດອກເພີ່ມອີກແລ້ວພີ່ນ້ອງ ເຫັນບໍ່? ອອກດອກຫຼາຍເດ້ ອັນນີ້ອອກໃໝ່ ສາມສີ່ດອກນີ້ເນາະ. ອັນນີ້ໂຕເກົ່າພີ່ນ້ອງ ອັນນີ້ອອກໃໝ່ອີກແລ້ວຈ້າ ນີ້ ພໍເກັບເອົາເມືອລວກໄດ້ເດ້ ອອກຫຼາຍໆ ພຸ້ນພີ່ນ້ອງ ໜໍ່ເປັນແໜງຢູ່ພຸ້ນ ມີໃຫ້ເບິ່ງໃຫ້ລຸ້ນຄູ່ມື້ເນາະ ມັນອອກດອກຄູ່ມື້ເລີຍ ງາມຂຶ້ນເລື້ອຍໆ ເຫັນບໍ່ພີ່ນ້ອງ? ທາງນີ້ກໍອອກແລ້ວເດ້ ປົກກະຕິທາງນີ້ຍັງບໍ່ທັນອອກ ມື້ນີ້ມາອອກແລ້ວ ເຫັນບໍ່? ເຫັນບໍ່ພີ່ນ້ອງ? ອອນຊອນເດ້ເນາະ ມີຄວາມສຸກເດ້ພີ່ນ້ອງເອີຍ ເຫັນຜົນຜະລິດຂອງເຈົ້າຂອງເນາະ ກຳລັງເລີ່ມອອກຫຼາຍພີ່ນ້ອງເນາະ ລຸ້ນນີ້ອອກຫຼາຍນີ້ ຜູ້ ກຳລັງຫໍ່ອອກ ພຸ້ນ ພົ້ນອອກເບິດແລ້ວ. ຖ້າເບິ່ງບັນຍາກາດທີ່ງາມພີ່ນ້ອງ ບັດມັນຂຶ້ນເບິດນີ້ເນາະ ເປັນປ່າດອກກະຈຽວແລ້ວ ແລ້ວດອກກະຈຽວອອກແລ້ວ ບ່ອນບັນຍາກາດແຖວຖຽງນີ້ຊິງາມເນາະ ບ່ອນຄອງໃສ່ໄກ່ ຄ່ອຍໆ ແບບ ຄ່ອຍໆ ມີອີ່ຫຍັງເກີດຂຶ້ນແລ້ວເນາະ ເພື່ອຮອດຍາມນາກໍຄືຊິຂຽວງາມໄປເບິດເນາະ. ຊ່ວງນີ້ກໍຊິເຫັນເປັນດິນອັນນີ້ແຫຼະ ຕໍ່ໄປບັດຫຍ້າຂຽວ ເຫັນບໍ່? ຫຍ້າຂຶ້ນແລ້ວເດ້ພີ່ນ້ອງ ຫຍ້າຂຶ້ນເລີ່ມຂຽວແລ້ວ ເລີ່ມມີສີສັນຂຶ້ນແລ້ວ. ບັນຍາກາດຢູ່ຄອງໃສ່ໄກ່ບ່າວອອຍ ຈັ່ງໃດກໍຢ່າຟ້າວເບື່ອເດີພີ່ນ້ອງ ເພາະວ່າບ່າວອອຍກະ ມັນເປັນໜ້າທີ່ແລ້ວເນາະ ມັນກາຍເປັນໜ້າທີ່ຂອງເຮົາແຕ່ລະມື້ແລ້ວ ແລ້ວກະກາຍເປັນແບບງານປະຈຳເນາະ ວ່າໄດ້ພີ່ນ້ອງ ຕ້ອງໄດ້ມາເຮັດຄູ່ມື້ ຫົດຄູ່ມື້ເນາະ ປະມານນີ້ພີ່ນ້ອງ. ຊິໄປເກືອປາໃຫ້ແມ່ເຖົ້າອຳລາກ່ອນ. ບໍ່ຢູ່ກໍງຽບເຫງົາພີ່ນ້ອງ ຫຼິ້ນສົງການຖ້າເພິ່ນ ເພິ່ນບໍ່ຮູ້ ບ່າວອອຍກໍບໍ່ໄດ້ໂທຫາເພິ່ນ ແຕ່ວ່າເຮົາຮູ້ຢູ່ແລ້ວນະວ່າລາວເປັນຈັ່ງໃດຫັ້ນນະພີ່ນ້ອງ ແບບ ມີແຕ່ແລ້ວແຕ່ເພິ່ນເນາະ ວ່າເພິ່ນຢາກມາຍາມໃດກໍ ມີແຕ່ບອກວ່າມາແລ້ວກໍໂທຫາ ຊິໄປຮັບ. ນີ້ເນາະ ເກືອປາໃຫ້ແມ່ເຖົ້າອຳລາ ແລ້ວກໍຊິເປັ່ງນ້ຳໃຫ້ລາວກ່ອນ ນ້ຳຄອງລາວມັນບົກແລ້ວ. ເປັ່ງນ້ຳກໍ ໂອ້ຍ ມັນດູດ ສາຍຢາງໄຫຼລົງ ມັນດູດນ້ຳຄືນ. ເກືອປາແມ່ເຖົ້າອຳລາພີ່ນ້ອງ ຄືຊິບໍ່ຍາກເວົ້ານະ ບອກເນາະພີ່ນ້ອງວ່າເນາະ ຄອງນີ້ຂອງໃຜ ເພາະ ະວ່າສີນ້ຳຄອງມັນຕ່າງກັນເນາະ ຄອງຄົນລະແບບ. ງຽບ ມັນບໍ່ມາພີ່ນ້ອງ ປາມີອຳມາລານີ້. ຄັນຊິລົງໄປອັນນັ້ນ ລາວພັດໄປເຄາະນ້ຳ ເຄາະນ້ຳບໍ່ໄດ້ ຊິສອນມັນກະ ມັນເລິກ. ມິດ. ກະດຽວມັນກັ້ນໃຈຕາຍນະ ດຽວມັນກັ້ນໃຈຕາຍນຳຜູ້ເຈົ້ານະ ຄິດຮອດຜູ້ເຈົ້າ. ນີ້ມາລະ. ບໍ່ເຫັນມັນເນາະພີ່ນ້ອງ ເຫັນແຕ່ຫົວອາຫານ. ຍາມຢາກກິນແລ້ວຊິເອົາຍາກຂະໜາດ ມັນຢ້ານຄົນ. ມາເບິ່ງຂ້າງນີ້ພີ່ນ້ອງ ຊິມາໄໝ? ນີ້ ດອກບົວເພິ່ນອອກມາຄືເດ້. ເຈີຢາກໄດ້ດອກນັ້ນ. ຂ້າງນີ້ນະມັນຮູ້ຢູ່ພີ່ນ້ອງ ປາລາວນະ ວ່າມັນຖ້າກິນ ມັນຫວ່ານປຸບມັນມາໂລດ ມັນບໍ່ຢ້ານຄົນ. ໂຕຂ້າງຫຼັງຢາກຢ້ານ. ຍັງຢາກຢ້ານຄົນຢູ່. ປານິນລາວນັ້ນເດ້ ຍັງບໍ່ທັນໃຫຍ່ສ່ຳຂອງບອຍເດ້ພີ່ນ້ອງ. ມັນກິນອາຫານບໍ່ເກັ່ງ. ເຕັງນ້ຳໄວ້ໃຫ້ເພິ່ນພີ່ນ້ອງ. ສາຍຢາງມັນຍາວ ນີ້ປ່ອຍນ້ຳໃຫ້ເພິ່ນ ບັດສວຍພຸ້ນລະ ຈັ່ງຊິເອົາມາປິດ. ເປັ່ງໄວ້ໃຫ້ມັນເກີດອອກຊີເຈນ ນ້ຳມັນບົກລົງຫຼາຍລະ. ມັນຊິເປັ່ງໄວ້ແນວນີ້ແຫຼະພີ່ນ້ອງ. ຊິໄປຫາເກືອໝູກ່ອນບັດນີ້. ອາບນ້ຳໃຫ້ໝູພີ່ນ້ອງ ງານປະຈຳຂອງຂ້ອຍ. ອາກາດມັນຮ້ອນແຮງພີ່ນ້ອງ ໝູມັນຈົນບໍ່ກິນຫົວອາຫານ ບໍ່ກິນຫຳ. ໝູຂຸນບອຍນະ ນ້ຳໜັກຮອດບໍ່ໄດ້ຕາມອາຍຸຊ້ຳ. ທີ່ຈິງອາຍຸມັນ 3 ເດືອນປາຍນີ້ ມັນຕ້ອງໄດ້ປະມານ 90 ໂລ ຫາ 95 ໂລ ປະມານນີ້ ແຕ່ໄດ້ 88 ໂລ. ມັນບໍ່ກິນຫົວອາຫານຕັ້ງແຕ່ແດດຮ້ອນໆນະພີ່ນ້ອງ ມັນກິນແຕ່ນ້ຳ ຫົວອາຫານກໍເຫຼືອຫຼາຍເນາະ. ສະຫຼຸບຂາຍໝູຮອບນີ້ກໍໄດ້ກຳໄລຫົວອາຫານ ຫົວອາຫານຍັງຫົກສອບ ເຈັດສອບ. ຕອນແລກບອຍວ່າຍັງບໍ່ທັນຢາກຂາຍພີ່ນ້ອງ ໝູຂຸນເນາະ ໃນຄອກນີ້ເຈັດໂຕ ເພາະວ່າອາຍຸມັນຍັງບໍ່ຮອດຂາຍເດ້. ມັນຕ້ອງ 4 ເດືອນ ຫຼືເບິດຫົວອາຫານຕົກໂຕລະຫົກສອບພຸ້ນຈຶ່ງຂາຍ. ແຕ່ວ່າລາຄາມັນໄດ້ກໍເລີຍຂາຍຊະ ເພາະວ່າຢ້ານຫຼັງສົງການໄປແລ້ວມັນລົງຫັ້ນນະພີ່ນ້ອງ. ເພາະວ່າມັນໄດ້ ບໍ່ໄດ້ກຳໄລກໍຢ່າມັນ ເພາະວ່າຂໍແຕ່ໄດ້ມີເງິນຂຸນຊຸມນີ້ຕໍ່ເດ້ພີ່ນ້ອງ. ກໍເລີຍວ່າຂາຍເນາະ ບໍ່ເປັນຫຍັງ ເຮົາຂຸນໃໝ່. ຍາມລ້ຽງໝູກໍລຳບາກພີ່ນ້ອງ ຍາມໜາວກໍລຳບາກເລື່ອງໝູເປັນປອດເປັນໄອ ມາຍາມຮ້ອນກໍລຳບາກເລື່ອງໝູຮ້ອນ ມັນບໍ່ກິນນ້ຳກິນຫົວອາຫານ ຍາກເນາະ. ທ່ຽວ ຄັນແມ່ນຢູ່ກັບບ່ອນຍັງວ່າຍ່າງມາຫົດນ້ຳອາບໃຫ້ຕະຫຼອດ ແບບນີ້ໝູຊິກິນອາຫານດີຢູ່ ແຕ່ວ່າເຮົາບໍ່ວ່າງເນາະ. ໝູໂຕນີ້ກໍບໍ່ຕິດພີ່ນ້ອງ ນາງມີຕັງອີ່ແມ່ ເປັນໄຂ້ ໄປຊົມມາແລ້ວເປັນໄຂ້ ພັດສີດຢາດີໄຂ້ໃຫ້ ພັດບໍ່ຕິດຊ້ຳ ໝູກຳລັງຊົມມາໃໝ່. ນີ້ແຫຼະພີ່ນ້ອງ ລ້ຽງໝູກໍຍາກຕົງນີ້ແຫຼະ ບໍ່ເປັນແນວໜຶ່ງກໍແນວໜຶ່ງ. ໂຕທີ່ແບບວ່າຊົມບໍ່ຍາກ ຕິດງ່າຍໆ ພັດມາເປັນໄຂ້ຊີ້ນະ ສ່ວນຫຼາຍອາກາດຮ້ອນແຮງກໍເປັນໄຂ້. ອ້າວ ພີ່ນ້ອງ ຮ່າງອັນດຽວ ໝູ 20 ໂຕ. ດຽວຊິຍ້າຍຄອກເນາະ ມື້ແລງຈັ່ງຊິຍ້າຍຄອກອອກຈາກກັນ ກໍແບ່ງໝູອອກໄປໃສ່ຄອກພຸ້ນນຳເນາະ. ຊິແບ່ງອອກໄປ ຊິເລືອກເອົາໂຕໃຫຍ່ກໍສ່ຳໂຕໃຫຍ່ ໂຕນ້ອຍກໍເອົາໃສ່ໂຕນ້ອຍເນາະ ມັນຈັ່ງຊິໃຫຍ່ສະເໝີກັນ. 20 ຕົວພີ່ນ້ອງ ລອບນີ້ຂຸນໜັກຈັດເຕັມ. ທີ່ຈິງກໍມີແມ່ຄ້າຢາກໄດ້ຢູ່ເດ້ພີ່ນ້ອງ ແຕ່ວ່າໝູບ່າວອ້ອຍມັນໃຫຍ່ເກີນຊິຂາຍ ແລ້ວບ່າວອ້ອຍເລີຍບໍ່ຂາຍເນາະ ໂຕລະພັນມັນບໍ່ຄຸ້ມ ກໍເລີຍຂຸນເອງຊະວ່າ. ມີແມ່ຄ້າເຂົາເຈົ້າຢາກໄດ້ແຫຼະ ບ່າວອ້ອຍເລີຍບໍ່ຂາຍ ມັນໃຫຍ່ເກີນໄປເນາະ ມັນກິນຫົວອາຫານເບິດຫົກສອບເຈັດສອບ ກໍເລີຍບໍ່ຂາຍ. ຂໍໃຫ້ເຮັງໆລວຍໆເດີ ບາດນີ້ເນາະພີ່ນ້ອງ ປີໃໝ່ແລ້ວ ແບບຂໍໃຫ້ຂຶ້ນໂລ 40-50 ພັນເນາະ ໂລ 50 ພັນຄືລອບກ່ອນເນາະ. ຕອນນີ້ໂລ 35 ພັນກີບພີ່ນ້ອງ ຄັນຂຶ້ນ 50 ພັນກໍໄຄເນາະ ພໍໄດ້ເງິນຊື້ນົມຊື້ແນວຫຼິ້ນຂອງກິນໃຫ້ອາລິດພີ່ນ້ອງ. ອັນນີ້ໝູບ່າວອ້ອຍເບິດເລີຍເນາະ ອັນນີ້ເປັນໝູບ່າວອ້ອຍເບິດເລີຍ ສອງແມ່ນີ້ ລູກສອງແມ່ນີ້. ໝູອີ່ແມ່ນະ ມື້ແລງຊິເອົາໄປສົມໂຕໜຶ່ງ ມັນບໍ່ຕິດ ມັນເປັນໄຂ້ເນາະ. ເລືອດສອງສາຍໂຕນີ້ ແລນເລດກັບໄທເດນມາກ ແຕ່ວ່າໂຕໄທເດນມາກນີ້ຢາກໃຫຍ່ ຢາກໃຫຍ່ຍາວໆ ໂຕແລນເລດນີ້ຢາກກົ້ນຢາກໂຕນໆເນາະພີ່ນ້ອງ ກົ້ນໂຕນໆ ກ້າມແລນເລດ ໄທເດນມາກ ນີ້ ຍາວໃຫຍ່ ຕະພັນຍາວໆໃຫຍ່ໆ ພີ່ນ້ອງ. ສອງແມ່ປົນກັນເລີຍ ບ່າວອ້ອຍຈຳໄດ້ຢູ່ພີ່ນ້ອງເນາະ ແບບວ່າຮູ້ຢູ່ວ່າພັນແຕ່ລະ ເພາະວ່າມັນຄົນລະພັນກັນ ແລ້ວເບິ່ງບໍ່ຍາກ. ແລນເລດກໍຊິກົ້ນໂຕນ ຫູຕູບ ໜ້າສັ້ນ ໄທເດນມາກຊິໜ້າແຫຼມ ໂຕຍາວ ໜ້າຍາວ. ໂອ້ຍ ດຽວລອບນີ້ນະ ຊິຂຸນໃຫ້ມັນໄດ້ອາຍຸຈັກ ໄດ້ກິນໂຕລະ 4 ເດືອນປາຍຈັ່ງຊິຂາຍພີ່ນ້ອງ ໂຕນີ້ 4 ເດືອນປາຍເນາະ ຫຼືວ່າ 4 ເດືອນຈັ່ງຊິຂາຍ. ເພາະວ່າໝູເຮົາມັນກະຫຼັກ 20 ນີ້ ແບບວ່າເຂົາກໍມາເອົາໃຫ້ໂລດຫັ້ນນະ. ຄັນໝູໜ້ອຍແລ້ວມັນ ໝູໜ້ອຍແລ້ວເຂົາບໍ່ພໍລົດ ແລ້ວເຂົາບໍ່ຢາກເອົາມາເອົາພີ່ນ້ອງເນາະ. ຄັນໝູຫຼາຍນະ ພໍລົດແລ້ວເຂົາມາເອົາໃຫ້ໂລດຂອງເຮົາເລີຍເນາະ. ນັ້ນແຫຼະ ເປັນຫຍັງບ່າວອ້ອຍຈຶ່ງຟ້າວຂາຍ ເພາະວ່າໝູເຮົາມັນໜ້ອຍ. ເພາະວ່າເວລາລົດເຂົາມາ ເຂົາມາຈັບນີ້ ເຂົາອາໄສແບບມາຫຼາຍເຈົ້າເດ້ພີ່ນ້ອງ. ຂອງເຮົາເຈົ້າດຽວແນວນີ້ ເຂົາກໍບໍ່ຢາກມາເນາະ ບໍ່ຄຸ້ມຄ່ານ້ຳມັນເຂົາ ຄັນໝູໜ້ອຍນະ. ອັນນີ້ນາງເຮັງໆຈ້າ ມານໄດ້ 2 ເດືອນປາຍແລ້ວ ສົມວັນທີ 4 ມານໄດ້ 2 ເດືອນແລ້ວ ໄດ້ 2 ເດືອນແລ້ວ ອີກ 2 ເດືອນຄອດໝູຕົວນີ້. ອັນນີ້ນາງບຸນຫຼາຍພີ່ນ້ອງ ໄປເອົາມາ ຫຼຸດອອກແຕ່ຄອກ ນ້ຳບັກຈັບຂູດ ບາດເບິດ ໝຸ່ນຄອກອອກ ປະຕູຄອກຈົນຫັກ. ມາມື້ເຊົ້າປະຕູຄອກຫັກເລີຍພີ່ນ້ອງ ບ່າວອ້ອຍຕອກໃໝ່ເບິດ. ນ້ຳບັກຈັບຂູດເບິ່ງນະ ແຖວຄໍ ໝຸ່ນພຸ້ນ ອອກໄປຫຼັງຄອກ ບາດເບິດເພິ່ນ. ສຽວຢູ່ເດ້ ຢ້ານເພິ່ນເປັນໄຂ້ ຄັນເປັນໄຂ້ມາສີດຢານີ້ບໍ່ຕິດແທ້ໆ. ນີ້ແຫຼະເນາະ ໝູໂຕນີ້ກໍເອົາໄປສົມແລ້ວພີ່ນ້ອງ ຍັງເຫຼືອອັນທີ່ຊິເອົາໄປສົມເນາະ ຍັງໝູໂຕນະ ອີ່ແມ່ກັບໂຕພຸ້ນເນາະ ໂຕນັ້ນນະຍັງລໍເບິ່ງວ່າຕິດບໍ່ຕິດເນາະ. ໝູຕອນນີ້ທີ່ໂຕມານນະມີໂຕດຽວ ໂຕນີ້ມານເນາະ ທີ່ອື່ນກຳລັງສົມເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ພວກຜີນີ້ກໍເບິ່ງຮ້ອງ ຕີກັນຄົບກັນ.